ຄົນບາບເຂົ້າວັດ. ເຫັນໜ້າຕາແບບນີ້ກໍເຂົ້າວັດເຂົ້າວາໄດ້ຢູ່ເດີ. ເຫັນວ່າບໍ່ຫຼໍ່ກໍເຂົ້າວັດເຂົ້າວາໄດ້ຄືກັນ ມັນຫຼໍ່ທີ່ໃຈເພິ່ນວ່າ. ສະບາຍດີ ພົບກັບຂ້ອຍຄືເກົ່າ ນອນຕື່ນສາຍ ຕື່ນເຊົ້າບໍ່ປົກກະຕິ ກໍຕື່ນສາຍເປັນເລື່ອງປົກກະຕິ. ຕອນນີ້ກໍສາຍຫຼາຍເຕີບແລ້ວ ເພາະວ່າເຮົາກໍກຽມຊິລົງໃສ່ບາດ ອັນນີ້ກໍອີ່ແມ່ວ່າຊິລົງໃສ່ບາດ ເຮົາຕື່ນສາຍ ລາວກຳລັງຊິລົງປ່າ ກໍເລີຍໃຫ້ລາວຖ້າ. ບັດນີ້ຂີ່ລົດຈັກລົງ ເຮົາຂີ່ໄປຊະ ແລ້ວຍັງລົງຂຶ້ນມາກ່ອນ ວ່າເຈົ້າຂຶ້ນມາ ເຮົາຊິໃສ່ບາດໃຫ້ໃຜ? ໄປຊະແລ້ວ. ຄັນວ່າເລື່ອງໄປພ້ອມດີ ໃຜຊິຢາກຍ່າງໄປເນາະ ເຮົາກໍຢາກຂີ່ລົດຄືກັນ. ຕອນນີ້ກໍ 6 ໂມງ 46 ເນາະ ເຮົາກໍກຳລັງເຂົ້າໄປຫາອາບນ້ຳກ່ອນ ອີ່ແມ່ຈົນເມື່ອຍທ່າ ວ່າຊິອອກມາໄດ້. ໂຍ ອາບນ້ຳແມ່ນຊ້າໆເນາະ ອີ່ແມ່ກໍເລັ່ງຢູ່ ໄວແດ່ ໄວແດ່ ໂຍ ຜູ້ອາບນ້ຳກໍຈັກຊິເລັ່ງແນວໃດເດ້ເນາະ ຫົດໃສ່ຫົດໃສ່ໂລດແຫຼະ. ມັນບໍ່ໄດ້ອັນນັ້ນເດີ ຂອງການຟ້າວເວີຍ. ຕອນໃດທີ່ຟ້າວກໍມັນກໍຊິໄວແດ່ໜ້ອຍໜຶ່ງ ຄັນຕອນໃດບໍ່ຟ້າວກໍເປັນຊົ່ວໂມງພຸ້ນແຫຼະອາບນ້ຳ. ມັນບໍ່ໄດ້ຫຼິ້ນ ບໍ່ໄດ້ອາບນ້ຳດອກ ມັນຫຼິ້ນໂທລະສັບໄປນຳ. ບັດນີ້ເຮົາກໍຊິມາເລືອກເຄື່ອງເນາະ ເອົາຕົວໃດທີ່ມັນແບບພໍລົງວັດລົງວາໄດ້ ເຮົາກໍພໍໄປວັດໄປວາໄດ້ຄືກັນຫັ້ນນະ. ເສື້ອຕົວນີ້ກໍມັນກໍງາມຢູ່ ເຮົາກໍຫາກະຊັກແລ້ວ ເຮົາກໍເສີມຢາຜ້ານຸ່ມເທື່ອດຽວ ເຮົາກໍໃສ່ລົງວັດເລີຍ. ມາ ເຮົາກໍຊິມານຸ່ງເສື້ອ ແລ້ວກໍກຽມເຄື່ອງລົງວັດນຳກັນເນາະ. ມາ ອີ່ແມ່ກໍເອີ້ນຢູ່ເນາະ ເອີ້ນນຳໆຢູ່ ເພາະວ່າລາວການຟ້າວ ລາວຢ້ານອັນບໍ່ໄດ້ໃສ່ບາດຫັ້ນນະ ລາວຢ້ານຍາຄູເພິ່ນບິນບາດແລ້ວກ່ອນຫັ້ນນະ. ເຮົາກໍຟ້າວຢູ່ ຟ້າວຢູ່ ໃຈເຢັນໆວ່າ ຜູ້ໃດຊິໄປໃສ່ບາດໄວ ຫາ 6 ໂມງວ່າຊິໃສ່ບາດ. ໂອ້ ເຮົາກຽມເຄື່ອງແລ້ວກໍຊິຍ່າງລົງນຳກັນ ຈັບໂທລະສັບຖ່າຍໄວ້ບາດໜຶ່ງ ດີແລ້ວບໍ່ຕົກຄັນໄດ ລາວກໍນັ່ງຖ້າຢູ່ຫັ້ນ. ເພິ່ນເຮັດໃສ່ບາດເພິ່ນ ກໍ ອັນນ້ອຍຄືແມວອັນໃຫຍ່ ນີ້ເຂົ້າເຮົາດີ ເຂົ້າເຮົາເດ ເອົາເລີຍ ອີ່ຫຍັງວ່າຂຶ້ນໆລົງໆຢູ່ນີ້ກໍ ໄປວັດມື້ດຽວນີ້ກໍວຸ່ນວາຍ ຄັບ ຄັບ ເຮົາຈະຖ່າຍຄລິບ ໄປ. ລືມກົດຖ່າຍເວີຍ. ນີ້ຈະເປັນໜ້າວັດເນາະ ຈອດໃນ ນີ້ ມີທາງນີ້ ທາງນີ້ເຮົາໄປ ຊີວິດ ໂອ້ຍ ຄົນບາບເຂົ້າວັດ. ເຫັນໜ້າຕາແບບນີ້ກໍເຂົ້າວັດເຂົ້າວາໄດ້ຢູ່ເດີ. ເຫັນວ່າບໍ່ຫຼໍ່ກໍເຂົ້າວັດເຂົ້າວາໄດ້ຄືກັນ ມັນຫຼໍ່ທີ່ໃຈເພິ່ນວ່າ. ຕອນນີ້ກໍອາຍາເພິ່ນກໍກຳລັງບິນທະບາດຢູ່ເນາະ ອອກຕົນຍາດໂຍມເຮົາກໍກຳລັງໃສ່ບາດຢາດນ້ຳໃຫ້ເປັນບຸນເປັນກຸສົນ. ເຮົາຍັງມີຊີວິດຢູ່ກໍໝັ່ນສ້າງຄຸນງາມຄວາມດີໄວ້ ເພື່ອເຮົາຕາຍໄປກໍຊິມີບຸນຄ້ຳນຳສູ່ເນາະ. ກໍໃຫ້ໄປພົບພູມທີ່ດີຫັ້ນແຫຼະ. ຈິດສຸດທ້າຍສຳຄັນທີ່ສຸດ ພະພຸດທະເຈົ້າເພິ່ນວ່າ ຄືດັ່ງຄຳສຸພາສິດທີ່ວ່າ ເພິ່ນວ່າບຸນ ບຸນນີ້ບໍ່ມີໃຜປັນແຈກ ມັນບໍ່ແຫກອອກໄດ້ຄືໄມ້ຜ່າກາງ ເພິ່ນວ່າ. ອັນວ່າເຮົາກິນເຂົ້າ ເຮົາກິນເຮົາກະອີ່ມ ມັນບໍ່ໄປອີ່ມທ້ອງ ເຂົ້າຄຸນຜູ້ບໍ່ກິນ ຮັກສາສິນຟັງທຳ ແບ່ງກັນບໍ່ມີໄດ້ ຜູ້ໃດທຳຜູ້ນັ້ນໄດ້ ບໍ່ມີໃຜຊິແຈກແບ່ງ ບໍ່ຄືເງິນແລະແບງ ພໍຊິໄດ້ແບ່ງໃຜ ຊັບສົມບັດເຄື່ອງໃຊ້ ປັດໄຈສິ່ງນານາ ພໍຊິຫາມາປັນ ພຽກສະໜາພົງພອງ ບຸນເປັນຂອງມີໄວ້ປະຈຳໃຈ ຜູ້ທີ່ແຕ່ງບໍ່ອາດແບ່ງ ພີ່ນ້ອງພົງພ້ອງເພື່ອນສະຫາຍ ອັນຕ່າງຄົນຕ່າງຊິໄດ້ຍົກຍ້າຍກາຍພາກຄ້ອຍປະ ອັນຕ່າງຄົນຕ່າງຊິໄດ້ລາລະຫ່າງກັນໄກເຍີນ ອັນຕ່າງຄົນຕ່າງຊິເດີນໄປໜ້າ ບໍ່ຄືນມາຂອງເກົ່າ ບຸນເປັນຂອງປະຈຳໂຕ ໝູ່ເຈົ້າຟັງແລ້ວໃຫ້ຈື່ເອົາ ພີ່ນ້ອງເອີຍ ພີ່ນ້ອງເອີຍ ເພິ່ນວ່າ. ອັນນີ້ແຫຼະຄືຄຳສຸພາສິດທີ່ເພິ່ນໄດ້ກ່າວມາວ່າ ບຸນຜູ້ໃດເຮັດກັບຜູ້ນັ້ນໄດ້ເນາະ ມັນບໍ່ສາມາດແບ່ງກັນໄດ້. ກຳມຸນາວັດຕະຕິໂລໂກ ເພິ່ນວ່າສັດໂລກຍ່ອມເປັນໄປຕາມກຳ ຜູ້ໃດເຮັດກຳນັ້ນໄວ້ກະຍ່ອມໄດ້ຮັບຜົນຂອງມັນເນາະ ບໍ່ວ່າກຳນັ້ນຈະເປັນກຳດີຫຼືກຳຊົ່ວເນາະ. ກຳນີ້ບໍ່ແມ່ນວ່າມັນບໍ່ດີເນາະ ມັນເປັນຄຳກາງໆເນາະ ມັນມີທັງກຳດີແລະກະກຳຊົ່ວ ມີທັງກຳດີແລະກະກຳບໍ່ດີຫັ້ນແຫຼະ. ເຮົາຢາກໄດ້ກຳດີ ເຮົາກະໄດ້ສ້າງເອົາ ເຮົາຢາກໄດ້ກຳຊົ່ວ ເຮົາກະສ້າງເອົາ. ຄືກຳມັນບໍ່ຈຳເປັນຕ້ອງຮອດຊາດໜ້າເນາະ ຊາດນີ້ເຮົາກະທັນເຫັນດ້ວຍຕາເປົ່າແລ້ວ. ຢ່າງເຊັ່ນແມ່ນຫຍັງ? ຢ່າງເຊັ່ນວ່າເຮົາໄປລັກເຄື່ອງລັກຂອງເຂົາເຈົ້ານີ້ເນາະ ຜິດສິນຂໍ້ສອງ. ສິນຂໍ້ສອງກະແມ່ນຫຍັງ? ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາ. ອະທິນນາກະຄືລັກຊັບຂອງຜູ້ອື່ນ ຫຼືເອົາສິ່ງຂອງທີ່ຄົນອື່ນບໍ່ໄດ້ໃຫ້ເນາະ ເຮົາກະໄປເອົາໂດຍເຈດຕະນານະ ມັນກະຜິດສິນຜິດທຳ ມັນກະເປັນກຳບໍ່ດີແລ້ວເດ້. ມັນກໍເປັນອະກຸສົນທາງໃຈເນາະ ເພາະວ່າເຮົາມຸ່ງຫວັງຢາກໄດ້ສິ່ງຂອງຄົນອື່ນ ເຂົາບໍ່ໄດ້ໃຫ້ ເຮົາກະ ເປັນອະກຸສົນ ເປັນບາບໃນໃຈ. ເພາະສະນັ້ນແລ້ວ ສິ່ງໃດທີ່ບໍ່ແມ່ນຂອງເຮົາ ເຮົາກໍບໍ່ເອົາເນາະ ເຮົາກໍບໍ່ເອົາມາເປັນຂອງຕົນເອງ ເພາະວ່າໃຜໆກໍບໍ່ຢາກໃຫ້ສິ່ງຂອງຂອງຕົນເອງຫາຍໄປເນາະ ຫຼືຖືກລັກນັ້ນເອງ. ຫຼັງຈາກໃສ່ບາດໃຫ້ພໍ່ແມ່ຄູບາອາຈານແລ້ວ ອັນນີ້ກໍຊິມາປ້ອນບາດສະຫວັນເນາະ ຫຼືວ່າບາດສ້າງສາ ຫຼືວ່າບາດອັນຈ່າຍຄ່ານ້ຳຄ່າໄຟ ເຂົ້າຂອງໃນວັດເນາະ ເຮົາກໍມາອະນຸໂມທະນາ. ນີ້ກໍຄືກຸຕິທີ່ສຽງເອງເຄີຍບວດຢູ່ບ້ານວຽງນີ້ ແຕ່ກີ້ກໍພັກຢູ່ນີ້ເນາະ ແລ້ວກໍຍັງມີພຸດທະສີມາ ແລ້ວກໍກຸຕິ. ກຸຕິມັນມີສອງ ມີກຸຕິໄມ້ກັບກຸຕິລຸ່ມເນາະ ຫຼືວ່າກຸຕິດິນນັ້ນ. ບວດແຕ່ກີ້ນະ ຈົວນ້ອຍຫຼາຍ ແລ້ວມັນມ່ວນ ມີໝູ່ຫຼາຍ ເຂົາກໍທະຍອຍສິກໄປ ສິກໄປທີລະອົງສອງອົງ. ແຕ່ກີ້ຈົບ ມ.4 ເດ້ ວ່າຢາກສິກອອກໄປຫາເຮັດວຽກເຮັດງານ ແລ້ວພໍດີມີຍາອ້າຍເພິ່ນແນະນຳໃຫ້ໄປຮຽນຢູ່ວຽງ ວ່າລອງໄປເປີດຫູເປີດຕາບ່ອນໃໝ່ເບິ່ງ ວ່າຢູ່ແຕ່ວັດກໍເບື່ອ ວ່າຢູ່ແຕ່ວັດເຮົາກໍຢູ່ແຕ່ບ້ານເຮົາກໍ ມັນກໍບໍ່ຢາກມີຫຍັງຫັ້ນນະ. ເພິ່ນກໍລອງໃຫ້ໄປຮຽນ ໄປສຶກສາຢູ່ວຽງເບິ່ງ. ໄປສຶກສາຢູ່ວຽງກໍບໍ່ແມ່ນນະຄອນຫຼວງດອກ ໄປທີ່ແຂວງວຽງຈັນຊື່ໆ ໄປເມືອງທຸລະຄົມ ແຖວບ້ານເກີດເໜືອ. ເພາະໄປຮຽນຢູ່ຫັ້ນ ມັນມີ ມ.ປາຍສົງຢູ່ຫັ້ນ ມັນມີແຕ່ ມ.1 ຈົນຮອດ ມ.7 ເລີຍ. ມ.ຕົ້ນກໍຊິຢູ່ອີກບ່ອນໜຶ່ງ ແລ້ວກໍ ມ.ປາຍກໍຊິຢູ່ອີກບ່ອນໜຶ່ງເນາະ. ບາດນີ້ຫຼັງຈາກໃສ່ບາດແລ້ວ ເຮົາກໍຊິກັບບ້ານເນາະ ເຮົາກໍຊິເມືອເຮືອນ ຂີ່ລົດຈັກຄືເກົ່າກັບອີ່ແມ່ ສອນກັນເມືອ. ໂອ້ຍ ຕົກໃຈເບິດ. ສຳລັບຄລິບນີ້ກໍ ເຮົາກໍຊິໄດ້ລາໄປກ່ອນເນາະ ໄວ້ພົບກັນຄລິບໜ້າ ຫຼືວ່າ EP ໜ້າ ວ່າຊິເປັນແນວໃດ. ກົດຕິດຕາມຕອນຕໍ່ໄປແດ່ເດີ ຝາກຕິດຕາມແດ່ ຝາກກົດໄລກົດແຊແດ່ເດີ. ບາຍບາຍ.